ຫຼັງຈາກພາລູກຄ້າເບິ່ງເຮືອນສຳເລັດແລ້ວ ກະໄລຟ໌ສົດໃຫ້ບັນດາລູກຄ້າທີ່ວ່າສົນໃຈເນາະ, ເພື່ອນໆທີ່ອາດຈະມີແຜນ ຫຼື ສົນໃຈຢາກຈະສ້າງ ຢາກຈະຊື້ເຮືອນພ້ອມດິນສຳເລັດຮູບເລີຍ ໄວ້ເປັນຂອງຂວັນໃຫ້ກັບຕົວເອງ, ລູກ ແລ້ວກະຜູ້ທີ່ແບບມີບຸນຄຸນພໍ່ແມ່ເນາະ. ຕົວນີ້ກຳລັງສ້າງເດີ ຕົວນີ້ເດີ. ຕົວນີ້ແມ່ນເຮືອນສາມຫ້ອງນອນ, ສາມຫ້ອງນອນເປັນສາມຫ້ອງນອນ ສອງຫ້ອງນ້ຳ ໜຶ່ງຫ້ອງຮັບແຂກ ໜຶ່ງຫ້ອງຄົວເນາະ. ແລະ ຕົວນີ້ຈະເປັນເຮືອນສອງຫ້ອງນອນສະໄຕໂມເດີນເນາະ. ດຽວຊິພາເຂົ້າໄປເບິ່ງທາງໃນ ກ້ອງໜ້າກ່ອນ. ນີ້ເນາະ ສະໄຕທາງນອກ. ເບິ່ງທາງນອກກ່ອນ. ເບິ່ງທາງນອກແລ້ວ ກະໂລ້ເນາະ ກະໂລ້ທາງຂຶ້ນ ກໍຊິປະມານນີ້ແຫຼະ. ທາງໜ້າກໍຊິໄດ້ຖົມດິນເທຄອນກຣີດເດ້ເນາະ. ນີ້ ປະຕູກວ້າງອີ່ຫຼີ ປະຕູກວ້າງ ປະຕູໃຫຍ່ເນາະ. ອັນນີ້ຈະເປັນຫ້ອງຮັບແຂກເດີ ຫ້ອງຮັບແຂກ ເປັນຫ້ອງຮັບແຂກເນາະ. ນີ້ ຫ້ອງຮັບແຂກ ທາງນີ້ສາມາດໃສ່ແວ່ນ ຈ້ຳເລີຍນະ ຈ້ຳເລີຍ. ອັນນີ້ຈະເປັນຫຼັງຈາກຫ້ອງຮັບແຂກເນາະ ຫຼັງຈາກຫ້ອງຮັບແຂກກໍຈະມີຫ້ອງນອນ. ອັນນີ້ຈະເປັນທາງເຂົ້າຫ້ອງນອນທັງສອງຟາກ. ທາງຂວາມືນີ້ກໍຈະເປັນຫ້ອງນອນຂະໜາດນ້ອຍເນາະ ຫຼືວ່າເປັນຫ້ອງເຮັດຫ້ອງນອນກໍໄດ້ ເຮັດເປັນຫ້ອງເຮັດວຽກກໍໄດ້ເນາະ ນັ່ງເຮັດວຽກເຮັດງານ ແລ້ວກໍມີກະຈົກໃສ່ປະຕູສະທ້ອນແສງເນາະ ໃສ່ຫັ້ນ ຖືວ່າງາມເລີຍເນາະ ເບິ່ງວິວ. ອັນນີ້ຈະເປັນຫ້ອງນອນເນາະ ອັນນີ້ຈະເປັນຫ້ອງນອນ ຫ້ອງນອນ ຫ້ອງນອນຕົວນີ້ເນາະ ຈະມີຫ້ອງນ້ຳໃນໂຕ. ຫ້ອງນ້ຳຢູ່ໃສ? ອັນນີ້ແມ່ນປ່ອງຢ້ຽມເນາະ ສາມາດໃສ່ເປັນແກ້ວ ສີບໍ່ຢາກແຈ້ງປານໃດຫວາ. ອັນນີ້ເປັນຫ້ອງນ້ຳເນາະ ຍັງບໍ່ທັນໄດ້ໃສ່ດອກໄຟ ກໍເລີຍວ່າຈະມືດໆແດ່ໜ້ອຍໜຶ່ງເນາະ ເວລາເຂົ້າມາໃນເນາະ ບໍ່ທັນໄດ້ໃສ່ດອກໄຟ. ນີ້ ອັນນີ້ກະໂລ້ໃສ່ຫ້ອງນ້ຳ ປະມານນີ້ເລີຍເນາະ. ສັງເກດງ່າຍໆ ຄືເຮືອນສະໄໝນີ້ເນາະ ເຂົາສ້າງເຮືອນສະໄໝນີ້ ສາຍໄຟນີ້ບໍ່ຄ່ອຍຈະເຫັນດອກເນາະ ສາຍໄຟບໍ່ຄ່ອຍຈະເຫັນ ສາຍໄຟເກັບໃນເບິດ ສາຍໄຟເກັບໃນໝົດ. ຕົວຢູ່ໃນ ສີເນາະ ສີນີ້ລູກຄ້າບໍ່ມັກບໍ ສີຂາວ ບໍ່ມັກສີນີ້ ສາມາດເລືອກໄດ້ໃນໂຄງການຕົວນີ້ ສາມາດເລືອກໄດ້ດ້ວຍຕົວເອງເນາະ. ນີ້ ອັນນີ້ຫ້ອງນອນ. ອອກຈາກຫ້ອງນອນແລ້ວໄປເບິ່ງຫຼັງບ້ານເດ້ ເບິ່ງຫຼັງບ້ານໜ້ອຍໜຶ່ງເນາະ. ອັນນີ້ຈະເປັນຫຼັງບ້ານ ຫ້ອງນີ້ມັນໜ້າຈະເປັນຫ້ອງນ້ຳເນາະ ຫ້ອງນ້ຳ ເພາະວ່າເຂົ້າບໍ່ໄດ້. ຫຼັງບ້ານ ແທນໆໆ ອອກມາເນາະ ຫຼັງບ້ານຈະມີ ສາມາດເຮັດເປັນປະເພດວ່າບ່ອນຄົວຄົບຄົວກິນເນາະ ຢູ່ຂ້າງບ່ອນລ້າງຖ້ວຍເນາະ. ອັນນີ້ຈະເປັນມີອ່າງລ້າງຖ້ວຍຫຍັງພ້ອມ ແລ້ວກະຈະມີ ສາມາດເຮັດເປັນເຮືອນຄົວເນາະ ຕໍ່ອອກມາ ກະດິນນີ້ຈະຮອດບ່ອນກຳແພງເລີຍເນາະ ຈະໄປຈົດບ່ອນກຳແພງ ກໍຊິປະມານ 3 ແມັດ 3 ແມັດ 3 ແມັດປາຍເນາະ. 3 ແມັດປາຍ ເກືອບ 4 ແມັດພຸ້ນແຫຼະນີ້ນະ. ຈຸດມຸມນີ້ນີ້ 4 ແມັດປາຍພຸ້ນແຫຼະນີ້ ແຕ່ຕົວນີ້ 3 ແມັດປາຍເນາະ. ແລະເຮືອນຕິດກັນນີ້ເນາະ ແລະເຮືອນຕິດກັນນີ້ກໍຈະເປັນຫຼັງ ໂຕສາມຫ້ອງນອນ ສາມຫ້ອງນອນນີ້ກະດິນກະຮອດບ່ອນກຳແພງເລີຍເນາະ ຮອດບ່ອນກຳແພງ ຕັ້ງແຕ່ສົ້ນກຳແພງ ແລ້ວກໍມາຈົດພີ້ເລີຍເນາະ ໃກ້ກັນ. ຖ້າວ່າຄອບຄົວຢາກໄດ້ເຮືອນຢູ່ໃກ້ກັນເນາະ ກໍເຮັດກຳແພງພຽງແຕ່ສອງດ້ານເນາະ ເພາະວ່າດ້ານນັ້ນເພິ່ນເຮັດແລ້ວ ແລ້ວກໍອີກດ້ານນີ້ເພິ່ນເຮັດແລ້ວເນາະ ມາຢູ່ນຳກັນກະເໝາະເລີຍ. ກຳແພງທາງກາງບໍ່ຕ້ອງເຮັດ ກຳແພງທາງກາງບໍ່ໄດ້ເຮັດ ແລ້ວກະເຮັດແຕ່ກຳແພງທາງຫຼັງກັບທາງໜ້າ ໃສ່ຮົ້ວແລ້ວເນາະ. ຕົວນີ້ດິນຈະກວ້າງພິເສດໜ້ອຍໜຶ່ງເນາະ ກວ້າງພິເສດໜ້ອຍໜຶ່ງ ແລ້ວກະເວລາມາຢູ່ແທ້ເນາະ ກະທາງໜ້າບ່ອນຈອດລົດກວ້າງອີ່ຫຼີ. ອັນນີ້ເປັນເຮືອນທີ່ວ່າເພິ່ນມາຢູ່ແລ້ວເນາະ ເພິ່ນມາຢູ່ແລ້ວ. ອັນນັ້ນເພິ່ນກະ ເຮືອນເພິ່ນໃກ້ຊິແລ້ວ ເພິ່ນມາຢ້ຽມເບິ່ງເຮືອນເນາະ ໂຕນີ້ ທາງໜ້ານີ້ກວ້າງ ກວ້າງອີ່ຫຼີ ຈອດລົດໄດ້ສາມເຖິງສີ່ຄັນ. ຖ້າວ່າເປັນບ່ອນໜ້າຕໍ່ໜ້າເຮືອນສາມຫ້ອງນອນ ກໍຊິປະມານນີ້. ອັນນີ້ເຮົາມາໂດຍພາລະການເນາະ ກໍບໍ່ໄດ້ເຂົ້າໄປເຮືອນທີ່ວ່າເພິ່ນເຮັດແລ້ວ. ສາມຫ້ອງນອນເປັນແນວໃດວະຕິ? ສາມຫ້ອງນອນ ໄລຟ໌ໄວ້ນີ້ແຫຼະເນາະ ເປັນວິດີໂອໄວ້. ອັນນີ້ແມ່ນຫ້ອງຮັບແຂກ ຫ້ອງຮັບແຂກເນາະ ໂຕທີ່ຍັງບໍ່ທັນແລ້ວ ໄດ້ປະມານ 50% ເນາະ. ຫ້ອງຮັບແຂກກວ້າງອີ່ຫຼີເນາະ. ອັນນີ້ຫ້ອງຮັບແຂກ ມີປະຕູໂປ່ງຢ້ຽມເນາະ ກັບປະຕູດ້ານເຂົ້າທາງຂ້າງ. ອັນນີ້ຈະເປັນຫ້ອງນອນ ຫ້ອງນອນທີໜຶ່ງເນາະ ເຂົ້າເບິ່ງ ຕິວເນາະ ງາມ. ອັນນີ້ຫ້ອງນອນທີ່ວ່າຕິດກັບຫ້ອງນ້ຳເນາະ ເພິ່ນຍັງບໍ່ທັນໄດ້ກໍ່. ປົກກະຕິເພິ່ນກໍຈະໄດ້ກໍ່ຝາຂັ້ນຫ້ອງນ້ຳ ເສົານີ້ເນາະ ໄປຫາເສົານັ້ນ ແລ້ວກໍມີອັນໂຕທາງວ່າງນີ້ຈະເປັນຫ້ອງນ້ຳເນາະ. ໂຕນີ້ຈະເປັນຫ້ອງນອນຕິດກັບຫ້ອງນ້ຳ ຫ້ອງນອນໃຫຍ່ຂອງອີ່ພໍ່ອີ່ແມ່ວ່າຊະ. ອັນນີ້ຫ້ອງນອນອີກຫ້ອງໜຶ່ງ ໂອ້ ກວ້າງ ກວ້າງອີ່ຫຼີ ກໍ່ຮຽບຮ້ອຍລະ ຈອງແລ້ວກໍແມ່ນໂບກ ຈັດການໃຫ້ເລີຍ ບໍ່ດົນສຳເລັດເນາະ. ນີ້ ໃຜໄດ້ເຂົ້າມາກະ ໃຜເຂົ້າມາເຫັນ ຫຼືວ່າບໍ່ໄດ້ຜ່ານການແຊເທື່ອເນາະ ກໍເລີຍບໍ່ມີຄົນເຫັນ. ແຊຈັ່ງໃດເນາະ? ເປີດໄຟ ຫຼິ້ນຂອງໃໝ່. ຈຶ່ງຢູ່ນີ້ດົນເຕີບ ແປງ. ຕົວນີ້ສາມາດເຮັດ ຕົວນີ້ຈະເປັນຫ້ອງຄົວເນາະ ຫ້ອງຄົວ ຖ້າບໍ່ຢາກເຮັດຫ້ອງຄົວ ເຮັດເປັນຫ້ອງນອນ ແລ້ວກໍເຮັດຫ້ອງຄົວຢູ່ທາງຫຼັງກໍໄດ້ເນາະ. ເຈົ້າຊິເຮັດເປັນສີ່ຫ້ອງນອນກໍໄດ້ ຕົວນີ້ ນີ້ ເຈົ້າຊິເຮັດເປັນສີ່ຫ້ອງນອນ ແລ້ວກໍເປັນຫ້ອງຮັບແຂກຢູ່ທາງໜ້າແລ້ວ ຕົວນີ້ກໍບໍ່ຈຳເປັນເນາະ ຫຼືວ່າເປັນຫ້ອງກິນເຂົ້າ ເປັນຫ້ອງກິນເຂົ້າກໍໄດ້ ແລ້ວກໍບ່ອນເຮືອນຄົວຢູ່ທາງນອກເນາະ ສະບາຍເລີຍ. ໂຄງການ ກໍມີຫຼາຍຫຼັງທີ່ວ່າເພິ່ນເຮັດແລ້ວແລ້ວເນາະ. ພາເລາະກ່ອນ ຍ່າງໄປເລາະກ່ອນ. ກໍມີຫຼາຍໆຄົນທີ່ວ່າເພິ່ນມາເຊົ່າຢູ່ແລ້ວເນາະ ມາຢູ່ຮຽບຮ້ອຍ. ຕົວນັ້ນຖືວ່າຂຶ້ນບ້ານໃໝ່ຮຽບຮ້ອຍ ດິນຕົວນີ້ກໍຄົນຈອງແລ້ວເນາະ ບ້ານຈັດສັນ. ຕົວນີ້ເພິ່ນມາຢູ່ຮຽບຮ້ອຍ. ຕົວນີ້ເພິ່ນກໍເຮັດເປັນຮ້ານເສີມສວຍເລີຍເນາະ ເຮັດເປັນບ່ອນເສີມສວຍຢູ່ໜ້າເຮືອນເພິ່ນ. ຕົວນີ້ກໍສາມຫ້ອງນອນ. ຕົວນີ້ກໍເປັນຮູບແບບສະໄຕໂມເດີນເນາະ ທາງໜ້າຍົກພື້ນ ຍົກພື້ນຂຶ້ນ ເປັນຮູບແບບຂອງເພິ່ນເອງ. ດິນຕົວນີ້ກໍມີເຈົ້າຂອງລະ ນີ້ກຳລັງປູພື້ນເນາະ. ນີ້ວ່າເຮືອນຕາປາ ທາງກວ້າງດີເນາະ ໃຜສົນໃຈກໍທັກເຂົ້າມາ.